ຕາມຕຳນານເລື່ອງເລົ່າ ເລື່ອງລາວອາຖັນ ຖ້ຳລຶກລັບ ເມືອງລ່ອງແຈ້ງ ແຂວງໄຊສົມບູນ. ນີ້ອາດເປັນຕຳນານອັນສັກສິດທີ່ສາມາດເກີດຂຶ້ນໄດ້ ທີ່ມີຄວາມເຊື່ອມຕໍ່ກັບເມືອງບາດານ, ເຊິ່ງເປັນດິນແດນຂອງຝູງພະຍານາກ ແລະ ເຫຼົ່າບໍລິວານຜູ້ມີໜ້າທີ່ປົກປັກຮັກສາຊັບສົມບັດຂອງແຜ່ນດິນ. ຕາມຄວາມເຊື່ອຂອງຊາວລາວແຕ່ບູຮານ, ຖ້ຳສັກສິດບາງແຫ່ງບໍ່ໄດ້ເປັນພຽງຊອກຫີນຕາມທຳມະຊາດ, ແຕ່ເລິກລົງໄປໃຕ້ພື້ນພິພົບນັ້ນອາດມີທາງເຊື່ອມຕໍ່ສູ່ເມືອງບາດານ. ຖ້ຳທີ່ມີລັກສະນະເປັນຮູແຄບໆ ຍາວເລິກລົງພື້ນພິພົບນັ້ນ ຈົນມະນຸດຕ້ອງໄດ້ມຸດຂ້າມຮູແຄບນັ້ນເຂົ້າໄປ. ນີ້ຄືລັກສະນະເດັ່ນຂອງປະຕູວັງນາຄະລາດ. ນ້ຳທີ່ຖ້ວມຂັງຢູ່ປາກຖ້ຳເປັນດັ່ງປ້ອມປາການຈາກທຳມະຊາດ ທີ່ພະຍານາກໃຊ້ເພື່ອປົກປ້ອງເຂດແດນ ບໍ່ໃຫ້ມະນຸດທົ່ວໄປລ່ວງລ້ຳເຂົ້າໄປໄດ້ໂດຍງ່າຍ, ເພາະຈະມີແຕ່ຜູ້ທີ່ຖືກກາຍທິບເທົ່ານັ້ນທີ່ຈະເຂົ້າໄປໄດ້.